ສະຫວັດດີຄັບ ສະຫວັດດີ FC ທີ່ເຂົ້າມາດູຊ່ອງຂອງເພງບ້ານນາຄັບຜົມ. ມື້ນີ້ພາກັນມາຫາເລາະໃສ່ເບັດຄືເກົ່າພີ່ນ້ອງ. ມາຢາມເບັດມາເຊົ້ານີ້ກໍບໍ່ຖືກ ໂຕໃສ່ປາໄວນະ ມັນບໍ່ຄ່ອຍກິນກາງເວັນ. ມື້ນີ້ມາໄວແດ່ໜ້ອຍໜຶ່ງ ນ້ຳກຳລັງເລີ່ມບົກອີກ. ເຊົ້ານີ້ນ້ຳຖ້ວມຂຶ້ນມາ ກຳລັງເລີ່ມໃສ່ໄປປະມານຫວ່າງ 10 ປາຍຫຼັງແລ້ວພີ່ນ້ອງ. ມາສາມຊີວິດມື້ນີ້. ເຂົ້ານ້ຳຖ້ວມນີ້ງາມດີເດ້ພີ່ນ້ອງເອີຍ. ໂອ້ ໂປມເນາະນີ້ ບໍ່ມີເອົາເມືອເນາະລຸ້ນນີ້. ຜູກໄວ້ອີກບໍ່? ໂອ້ ແມ່ນຊິບໍ່ໄດ້ຜູກໄວ້. ໂປມພະຍານາກເດ້ນີ້ ພີ່ອ້າຍນີ້ ນີ້ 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 ບ່ອນນີ້ ເຮັດເລີຍ. ໂອ້ ມາກັບເບັດງູເຫົ່າເຮົາຄືເກົ່າພີ່ນ້ອງ. ໄປ ໃຫ້ເພິ່ນນຳໜ້າໄດ້ມານີ້. ມາແລງໃຫ້ມານີ້ ບໍ່ກ້າມາເລີຍເນາະພີ່ອ້າຍ. ວັນສິນພີ່ນ້ອງ ບໍ່ກ້າອອກຈາກເຮືອນແລ້ວເພິ່ນ. ຫຶ ລະວັງຕົກເດີເຮີ້ຍ ຄົນສວຍ. ໄປພີ່ນ້ອງ ບາດນີ້ເມືອ ບາດນີ້ເມືອວັນສິນບໍ່ໄດ້ຢາມ ໃສ່ ໃສ່ປະໄວ້ມື້ອື່ນພຸ້ນແຫຼະ ມາຢາມ ເພາະວ່າແບັດກະເບິດອີກພີ່ນ້ອງ ແບັດພາວເວີແບັງເບິດ ຕ້ອງມາຊາກແບັດກ່ອນ. ຕົວເບັດນ້ຳຖ້ວມມື້ນະ ໃສ່ຢູ່ພຸ້ນນະ ຫ້ອງນ້ອຍນະ ຖືກສາມຫຼັງພຸ້ນພີ່ນ້ອງ ໄປກູ້ເອົາເຊົ້ານະ ສາຍຈຽວເບິດເລີຍ. ຄັນເຮົາຢາມລົງໄປຮອດມື້ນັ້ນນະ ໄດ້ສາມໂຕກັນ ໜ້າຈະໂຕໃຫຍ່ຢູ່. ອ້າຍເມືອກ່ອນນະ ກັບຫຼານກັບລູກເພິ່ນ ດຽວເມືອຕາມຫຼັງມັນ 5 ໂມງແລ້ວ ຢາມກັບຄືນກໍບໍ່ຖືກ. ດຽວພໍ້ກັນມື້ອື່ນພີ່ນ້ອງ ລຸ້ນນຳກັນມັນຊິເປັນຈັ່ງໃດ. ນ້ຳທ່ຽວຂຶ້ນທ່ຽວບົກນະ ມັນກໍເລີຍບໍ່ຄ່ອຍກິນນະ ປາກົດນະ ກາງຄືນພຸ້ນລະ. ອອກມາຮອດແລ້ວພີ່ນ້ອງ ເມື່ອຄືນນີ້ບໍ່ໄດ້ມາຢາມ ນອນຄິດອຳລຳອຳລຳຢູ່ເບິດຄືນ ນອນແຕ່ບໍ່ໄດ້ຫຼັບ ບໍ່ໄດ້ຢາມເບັດ. ເອົ້າ ໂອ້ ຖືກແລ້ວ ຖືກແລ້ວ. ຫຼັງໜຶ່ງ ຫຼັງໜຶ່ງ. ໂອ້ຍ ຜູ້ ເບັດຖືກຈົນຈຽວພີ່ນ້ອງ ຫຼັງນັ້ນກະ ຈົນຕາຍ. ໂອ້ຍ ເສຍດາຍເດ້. ຍັງບໍ່ດູດປາເຊື່ອມພີ່ນ້ອງ. ນ້ຳບົກວິດພີ່ນ້ອງ ແຕ່ກໍຊິກູ້ເອົາເບັດເລີຍ. ໃນຮວກມັນຍັງຢູ່ ຊິປ່ອຍລະຮວກໄປ. ສະຫວັດດີຄັບ ສະຫວັດດີ FC ທຸກຄົນທີ່ເຂົ້າມາດູຊ່ອງກົບເຮງບ້ານນາຂອງຜົມ. ມາ ເຮົາກໍເຫັນໂຕໜຶ່ງພີ່ນ້ອງ ມັນຊິນເລີຍ ບໍ່ໄດ້ມາຢາມ. ຢາມໄປອີກ. ມາມື້ນີ້ນ້ຳບົກແຮງ ພຸ້ນ ເຫັນເຮົາໂຕລະຮວກ. ແຕ່ຍັງບໍ່ໄດ້ຕາຍດອກ ລະຮວກເນາະ ຍັງດີ້ນດອງໆ. ດຽວປົດອອກ. ໂອ້ຍ ຫຼອດຫຼາຍອີ່ຫຼີພີ່ນ້ອງເອີຍ ແຕ່ເສຍດາຍບໍ່ໄດ້ມາຢາມຄືນ. ໂອ້ ປາກົດໃຫຍ່ໂຕນີ້. ໂອ້ ນ້ຳບົກມັນເບິດ ປະມັນເບິດເລີຍ. ໂອ້ຍ ມັນມາອີກແລ້ວ. ນ້ຳຊິດຳໆ ດຳໆ ເນາະ ຄືນເປັນຈຽວ. ຄັນວ່າໄດ້ເຖິງສາມ ສີ່ ຫ້າໂຕນີ້ຖືວ່າໝານແລ້ວ ກໍບໍ່ໄດ້ມາຢາມເລີຍພີ່ນ້ອງ. ຂະໜົມຍັງຊິຍັງໃຫ້ເຮົາອີກເດ້ ມັນຈະມັນດູດຫຼາຍ. ຫ້ວຍແຖວເຮົານີ້ບໍ່ມີປາເຄິ່ງເລີຍພີ່ນ້ອງ. ເພາະມັນເປັນແມ່ນ້ຳບໍ່ເລິກປານໃດ ຄືແຖວຂອງ ມັນມີແມ່ນ້ຳເລິກ ແຖວຂອງນີ້ຄັກເລີຍພີ່ນ້ອງ ໃສ່ເບັດ ໃສ່ຕະຫຼອດກໍໄດ້. ຕາມຈົນເຫງົາ. ໂຕທີສອງ. ໃສ່ຖົງຢາງ. ມາແບບພາວ ຍັງຊິໄປເອົາງົວອອກຢູ່ເດ້ ຍັງຊິໄປເອົາອອກ. ເຮົາຂ້າມມາຢາມຝັ່ງນີ້ກ່ອນ ຖັງເຮົາໃສ່ໄວ້ວານນີ້. ເບັດເຮົາໃສ່ໄວ້ແຕ່ວານນີ້ພຸ້ນແຫຼະພີ່ນ້ອງ. ດົມຖືກປາກົດກິນ. ຂັງແນມໄປຫຼອນຫຼາຍ. ຄັນຖືກປາດຸກນະບໍ່ຄ່ອຍຫຼອນດອກ. ສ່ວນຫຼາຍປາເຊື່ອມກັບປາກົດນີ້ເນາະ ມັນເກາະບ່ອນໝິ່ນ ບ່ອນໜັງອ່ອນໆມັນນະ ມັນຢາກຫຼອນໄວ. ບໍ່ເຫັນດິນເລີຍແຖວນັ້ນ ງຽບກິບເລີຍ. ແຮງບ່ອນພັກນະ ຄົນທ່ຽວຫຼາຍຊ້ຳກາງຄືນນະ. ຖ້າບໍ່ມາຢາມນີ້ອາດຈະບໍ່ມີສິດ. ນ້ຳໄຫຼຄ່ອຍໆເດີ້ບາດນີ້. ປາເຮົາເອືອບໄວ້ ມື້ເຮົາມາຕອນທຳອິດນະ ພໍ່ເພິ່ນລືມເອົາເມືອ. ດຽວເມືອຖ້າມັນໜໍ່ໄມ້ສົ້ມຍັງນີ້ ຊິແກງໃສ່ໜໍ່ໄມ້ສົ້ມ. ແຕ່ວ່າຕອນນີ້ພາໄປຫາກູ້ ແລ້ວກໍເມືອເອົາງົວອອກ ດຽວເມືອກໍພໍດີຊ່ວຍນະ. ນ້ຳບົກປາ ແລ້ວຮວກມັນບາງໂຕມັນເບິດເມືອ ເສັດພີ່ນ້ອງ. ໂອ້ ຍັງເດີ ໂຕນີ້ຍັງ ຍັງ ຍັງ. ດຽວປ່ອຍໄປ ເພາະມາແລງເຮົາບໍ່ໄດ້ມາເດ້. ຫຼອດລົງ ມັນໄປຂຸດຂຸມບ່ອນນັ້ນແຫຼະ ໄປເລິກບ່ອນເຮົາດູດປາ. ນ້ຳບໍ່ໄຫຼໃນຄັນແລ້ວບັດນີ້. ຖ້ວມຂຶ້ນມາຮອດບ່ອນເຮົາຢູ່ພຸ້ນ ຊ່ວງອັນນາແຊງ. ໜໍ່ໄມ້ພີ່ນ້ອງ ເຈົ້າບໍ່ເຫັນນີ້. ພໍດີແຊບເດ້ນີ້. ຂ້າງນະຄັກເລີຍບ່ອນໃສ່ກະ ມື້ໜ້າຕ້ອງເຈີເຮົາແທ້. ໂອ້ ໜໍ່ໄມ້ມັນຂຶ້ນຫ່ຽວ ນ້ຳບົກລອບນີ້ໜໍ່ໄມ້ຂຶ້ນຫ່ຽວ. ເມື່ອວານນີ້ເຂົາເຈົ້າມາຫາ ແຕ່ວ່າເຂົາເຈົ້າບໍ່ເຫັນ. ເຫັນບໍ່ ເຫຼືອງໆໂລດນີ້ ຍ່າງໄປແຕ່ໄກນີ້ຫອມກຸ້ມໂລດເດ້ນີ້. ຕົ້ນໝາກພ້າວນ້ອຍ ກິນໄດ້ເດ້ຕົ້ນໝາກພ້າວ. ເຮົາອາດເຄີຍຖ່າຍໃຫ້ພີ່ນ້ອງເບິ່ງແລ້ວແຫຼະ. ກິນທາງໃນມັນ ແຕ່ວ່າມັນແກ່ແລ້ວໂຕນີ້ ມັນກິນບໍ່ແຊບ ມັນບໍ່ຫວານ. ດຽວໂຕມັນຍັງບໍ່ແກ່ນີ້ ມັນຍັງອ່ອນ ໃນມັນຍັງອ່ອນໆ ໝາກມັນຍັງອ່ອນໆ. ເອົ້າ ຍັງບໍ່ເສັດຢູ່ໄດ໋ປາເຊື່ອມໂຕນີ້ ຍັງລອຍແດງໆຢູ່. ປາມັນຈົນເຫງົາ. ເຂົ້າກໍງາມທຸກຄົນ ນ້ຳບົກລົງນີ້ ຖ້າມັນບໍ່ມາຊ້ຳອີກນີ້ ໜ້າຈະໄດ້ກ່ຽວໄດ໋ນີ້ ເຂົ້ານາແຊງນີ້. ຖ້າມາຊ້ຳອີກລອບນີ້ກໍຖືວ່າເຈັບ ເຈັບເລີຍນະ ແຈບ. ໂອ້ ແຖວເທິງ ບໍ່ໄດ້ເທິງສູງນີ້ກໍຊິງາມຂຶ້ນອີກເທື່ອໜຶ່ງ ມັນຊິຂຽວ ມັນກໍຊິແຂງແຮງກວ່າອີກ ບ່ອນສູງ. ບ່ອນຢູ່ຫຼຸບມັນກໍຊິເຫງົາໆ ແດ່ໜ້ອຍໜຶ່ງ ຄືໄກ່ອັນຖືກຟາກນີ້ແຫຼະ ຕິດຟາກນີ້ແຫຼະນະ. ແຕ່ວ່າມັນງາມນະ. ໂອ້ ນ້ຳກຳລັງບົກລົງບາດນີ້. ສ່ຳກັນເລີຍ. ເຮົາບໍ່ໄດ້ມາຢາມຄືນີ້ ໂອ້ຍ ດອນກໍຫຼາຍ ໂຕທີ່ມັນຖືກນະ. ມື້ໃດມື້ບໍ່ໄດ໋ ມື້ໃດຫຼາຍໄດ້ໜ້ອຍ ຫາປາໃນນ້ຳນີ້ ເປັນກັບໂຊກກັບໝານນີ້. ເຈ້ຍສອງອີກແລ້ວພີ່ນ້ອງ. ໂອ້ ເບັດ 52 ລ້ານ. ຮະ ອັນນີ້ບໍ່ເປັນຫຍັງ. ດຽວເມືອກ່ອນບາດນີ້ພີ່ນ້ອງ ມື້ໜ້າເຮົາຈຶ່ງມາໃໝ່. ນ້ຳ ຖ້າມາລຸ້ນນຳກັນມື້ນ້ຳບົກມັນຊິເປັນແນວໃດ. ສົງໄສຄືນນີ້ບໍ່ໄດ້ມາຢາມ ຄິດອຳລຳອຳລຳ ນອນຈົນບໍ່ຢາກຫຼັບ. ສຳລັບຄລິບນີ້ເອົາໄວ້ສ່ຳນີ້ພີ່ນ້ອງ ດຽວພໍ້ກັນຄລິບໜ້າ. ຂອບຄຸນຄັບ. ເສຍໄປມື້ລະໜ້ອຍ.